ນັກເຕະທັງສອງທີມເນາະ ເຂົ້າມາດວນຈຸດໂທດ. ນັກເຕະທັງສອງທີມ. ຖືວ່າດວນຈຸດໂທດເນາະ 2 ຕໍ່ 2. ເອົາ ມາເບິ່ງນຳກັນເນາະ ທີມໃດຈະເກັບໄຊຊະນະ. ເອົາ ຄູ່ຕໍ່ໄປເຂົ້າມາເລີຍເນາະ ເຂົ້າມາຢູ່ດ້ານນີ້ເລີຍ. NJX ອະນຸໄຊ ພົບກັບເມືອງຊຽງລົດເຊົ່າເນາະ ເຂົ້າມາຢູ່ບ່ອນເບື້ອງດ້ານຫຼັງພີ້ເດີ ມາຢຽດຂາຢູ່ດ້ານຫຼັງພີ້. ປັນຍາຢູໄນເຕັດ XK ສະປອດ ຈະໄດ້ຍິງກ່ອນ. ຄົນທີໜຶ່ງຂອງ ສບ ຢູໄນເຕັດ. ສະເໝີ 1-1. ຄົນທີສອງ. ຄົນທີສອງ ໝາຍເລກ 3. ຄົນທີສອງຂອງ ສບ. ເອົາ ດວນຄົນທີສາມເນາະ ຈຸດທີສອງ. ໂອ້ ໄປຖືກທາງເນາະ ແຕ່ວ່າຫຼົບບໍ່ທັນ. ຖືວ່າບໍ່ເຂົ້າ ຈົບເກມເນາະ. ປັນຍາຢູໄນເຕັດເອົາຊະນະໄປ 3 ປະຕູຕໍ່ 2 ເນາະ ດວນຈຸດໂທດ. ຖືວ່າສະໜາມທີສອງນະເລີ່ມແລ້ວ ເອັນເຈ ເອັກ ອະນຸໄຊ ພົບກັບເມືອງຊຽງລົດເຊົ່າ ຖືວ່າເອັນເຈ ອະນຸໄຊ ຖືວ່າໃສ່ເສື້ອຊຸດສີຟ້າ ເມືອງຊຽງມາໃນເສື້ອສີຂາວ. ຖືວ່າເປັນບານຟາວຍ້ອນຫຼັງເນາະ ເປັນບານຟາວຍ້ອນ. ເປັນບານຕັ້ງເຕະຂອງເອັນເຈ ເອັກ ອະນຸໄຊ ໂດຍໝາຍເລກ 26 ແສງ. ເອັນເຈ ອະນຸໄຊ ຂຶ້ນບານສັ້ນ ບ້ານເຕແຈຂອງເມືອງຊຽງລົດເຊົາ. ເປີດໂຄ້ງເຂົ້າມາ ຄືຜູ້ຮັກສາປະຕູອອກວາງໄວ້ ແສງ ແສງ ແສງເອີ້ນຂຶ້ນມາ ເປີດໃຫ້ກັບບີ ພິກໄປ ຈັງຫວະນີ້ຍັງຖືກຜູ້ຫຼິ້ນເມືອງຊຽງ ຍັງຂຶ້ນບານບໍ່ໄດ້ ຖືກບີເຄຍຍາວມາກ່ອນ. ເປີດອອກມາ ຈັງຫວະນີ້ຕັດບານອອກໄປກ່ອນໂດຍເບີ 5. ເມືອງຊຽງຍັງບໍ່ໄດ້ຍິງ ເປີດມາ ຈັງຫວະນີ້ຫຼິ້ນສັ້ນ ໂອ້ ໃຫ້ບານແຮງ ບານ 29 29 ຂຶ້ນໄປທາງດ້ານຊ້າຍ ຫັກເຂົ້າມາໃຫ້ກັບເບີ 11 ສັ້ນ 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 ເຕະລອດວາງຂາ ເຂົ້າມືຜູ້ຮັກສາປະຕູໃຈ ສວນກັບມາ ເມືອງຊຽງ ຈັງຫວະນີ້ຕາມກັນ ຟາວຜູ້ຫຼິ້ນເມືອງຊຽງ. ຈັງຫວະນີ້ຈັ່ງໃດ ຍັງໄດ້ຢູ່ ເຂົ້າໄປທາງດ້ານກາງ ສັ້ນຍິງ ຈັງຫວະນີ້ຂຶ້ນມາ ຍັງໄປໄດ້ບໍ່? ຈັງຫວະນີ້ວ່າໄດ້ ໂອ້ໂຫ ເກືອບໄປ. ເອັນເຈເອັກ ອະນຸໄຊ ລັອກເຂົ້າມາ ທາງດ້ານຄອງກັນທາງດ້ານກາງ ເຫຼັ້ນອອກໄປໃຫ້ກັບບີ ສວຍງາມ ຈັງຫວະນີ້ວ່າໄດ້ ຍິງຕິດຜູ້ຮັກສາປະຕູ ເມືອງຊຽງ. ແຕ່ວ່າເປີດເລິກເນາະ ໝູ່ເຕີມບໍ່ທັນ. ຂຶ້ນມາທີ່ເບີ 5 ໃຫ້ກັບ 29 ກັບຄືນທີ່ເບີ 5. ຕັ້ງເຕະ ເຄາະບານກັນສັ້ນໆ. ເອົາແລ້ວ ຈັງຫວະນີ້ວ່າຈັ່ງໃດ ເດດ ຍັງ ຍິງຊ້ຳ ໂອ້ໂຫ ເກືອບໄປ. ເປັນບານຕັ້ງເຕະເມືອງຊຽງ. ເປີດໄປໃຫ້ກັບບີ ຄືນໄປທີ່ 29 ອອກໄປທາງດ້ານຊ້າຍ ທັນບໍ່ທັນ ໂອ້ໂຫ ຢຽບບານລົງ ເບີ 19. ເມືອງຊຽງໂຍນບານ ໂອ້ ຖືວ່າຖືກບີບເລີຍເນາະ ເປັນບານໂຍນຂອງເອັນເຈເອັກ ອະນຸໄຊ ເບີ 11 ສັ້ນ ຟາວ. ເມືອງຊຽງເປີດຂຶ້ນມາ ຍັງຢູ່ ຈັງຫວະນີ້ໄວກວ່າ ເອົາແລ້ວ ໄປແລ້ວ ສັ້ນ ສັ້ນ ແສງເຕີມ ສັ້ນ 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 ໂອ້ ສັ້ນແຫຼະ. ແສງໃຫ້ກັບ 29 ຈັງຫວະນີ້ດຶງບານກັບຄືນມາທີ່ສັ້ນ ປີດເຂົ້າໄປ ໃຈໂອນານາອອກບານມາທາງດ້ານຊ້າຍ. ເບີ 8 ຂຶ້ນມາຕິດຜູ້ເລ່ນ ຂຶ້ນໄປ ຈັງຫວະນີ້ ໂອ້ ຍັງຈ່າຍບານກັນບໍ່ດີ ເອັນເຈ ເອັກອະນຸໄຊ. ເອົາ ເມືອງຊຽງ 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 ຫຼິ້ນກັນສັ້ນໆ ໜຶ່ງສອງ ສວຍງາມ ຍິງເຂົ້າໄປ ໂອ້ ຄ່ອຍເກີນໄປ ສວຍງາມແລ້ວນະ ແຕ່ວ່າຈົບບໍ່ໄດ້. ເອົາ ໂຕ້ກັບຂອງເອັນເຈ ເອັກອະນຸໄຊ ຈັງຫວະນີ້ຈັບບານ ໂອ້ ຈັບບານຍາວ. ຈັງຫວະນີ້ຫຼິ້ນສັ້ນໆມາທີ່ບີ ບີກັບໄປທີ່ເບີ 5 ເປີດສັ້ນ ຈັງຫວະນີ້ຖືກຕັດອອກກ່ອນ. ເມືອງຊຽງເຄາະບານກັນຂຶ້ນມາ ເປີດມາຕິດຜູ້ເລ່ນຂອງເອັນເຈ ເອັກອະນຸໄຊ ໄປທາງດ້ານຊ້າຍ. ກັບມາທີ່ 29. ເປີດໄປໃຫ້ກັບບີ ອອກໄປທີ່ສັນ ຍິງ ຖືກຜູ້ເລ່ນເຄຍອອກມາກ່ອນ ຖືວ່າປອດໄພໄວ້ກ່ອນພຸ້ນນະ ເມືອງຊຽງລົດເຊົ່າ. ຖືວ່າສະໜາມ 2 ຍັງ 1-1 ຢູ່ເນາະ ໜ້າຈະແມ່ນຮາຕິງ ນ້ຳປາຫວານ. ເອັນເຈ ເອັກອະນຸໄຊ ຂຶ້ນບານມາ ເອົາແລ້ວ ຈັງຫວະນີ້ຈັບບານ ຢອດໃນໜ້າສອງ ຍິງ ໂອ້ຍ ຍິງບໍ່ເຕັມຂໍ້. ຍັງບານຍັງຢູ່ ເອັນເຈ ເອັກອະນຸໄຊ ຍັງຫຼິ້ນກັນຢູ່ ຍ້ອນກັບຂຶ້ນມາທາງດ້ານຫຼັງ ຂຶ້ນບານບໍ່ທັນໄດ້ເທື່ອເນາະ ປ່ຽນກັບຍ້ອນລົງມາ ຜູ້ຮັກສາປະຕູ. ແສງເປີດໃຫ້ກັບ ເອົາແລ້ວ ສັນ ສັນ ຍິງ ຍິງ ໂອ້ໂຫ ບໍ່ເຂົ້າຂອບ. ງາມເນາະ. ແສງເຂົ້າມາຕິດບລັອກ ຖືກຜູ້ຫຼິ້ນຂອງເມືອງຊຽງອອກ. ຖືວ່າໂອກາດຍິງງາມເນາະ ຈັງຫວະຂອງສັນ. ຢູ່ນອກໃຜກໍວ່າງ່າຍເນາະ ສຸດທ້າຍເຂົ້າໄປເຮັດບໍ່ໄດ້. ເອົາ ເບິ່ງກັນຕໍ່ ເອັນເຈ ເອັກອະນຸໄຊ ເມືອງຊຽງເນາະ ທີມໃດຈະເກັບໄຊຊະນະ ເຂົ້າເປັນທີໜຶ່ງຂອງສາຍ. ເອົາ ຄູ່ຕໍ່ໄປຢ່າລືມກໍແລ້ວກັນນະ ກະກຽມໄວ້ ແອລເອັນ. ແອລເອັນ ຈະພົບກັບເອັຟຊີນາເຍີງເນາະ ໃຫ້ກະກຽມເປັນຄູ່ຕໍ່ໄປ. ສຳລັບແລ້ວນັດທີສອງ ເຮົາຈະພັກເບຣກຂອງທັງສີ່ກຸ່ມ. ເປີດມາຈັງຫວະນີ້ ເຄຍອອກມາໄດ້ ໂຕ້ກັບໄປ. ຈັງຫວະນີ້ 5 ຕໍ່ 5 ເນາະ ດວນກັນ ຂຶ້ນມາໃຫ້ແສງ ເປີດມາ ເຂົ້າ ຂົ້າບໍ່ເຖິງ ເປັນບານອອກກ່ອນ. ປ່ຽນໄດ້ເນາະ ປ່ຽນໄດ້. ກໍລະນີປ່ຽນເອງເນາະ ແຕ່ບໍ່ໃຫ້ແຊກແຊງໄດ້. ຂຶ້ນບານມາເມືອງຊຽງ ເມືອງຊຽງເປີດ ໂອ້ຍ ເຂົ້າເມືອຜູ້ຮັກສາປະຕູ ອອກບານມາເບີ 11 ສັນ ສັນ ສັນຫຼິ້ນກັບແສງ ສັນ ແສງ ຍິງເຂົ້າໄປ ໂອ້ໂຫ ເສຍໄດ້ອີກແລ້ວ. ຈັງຫວະນີ້ສັນເອົາບານລົງ ໂຍກ ໂຍກ ຫັກເຂົ້າມາດ້ານຂວາ ຈັງຫວະນີ້ໄປໄດ້ບໍ່ ໄປໄດ້ບໍ່ ຍັງ ຍັງ ຖືວ່າ ໂອ້ ເອີ້ນເອົາຟາວ ຍອດກໍໄດ້ ແຕ່ວ່າເອີ້ນເອົາຟາວ. ເອົາມາເບິ່ງລູກຕັ້ງເຕະ ເບີ 5 ເອັນເຈ ເອກອະນຸໄຊເນາະ ໝາຍເລກ 5 ຫຼິ້ນກັນສັ້ນໆ ຈັງຫວະນີ້ ໜຶ່ງ ສອງ ຍອດ ຈັງຫວະນີ້ຍັງຢູ່ ຈັງຫວະນີ້ວ່າແນວໃດ ຍັງ ຍັງຢູ່ ຍອດໃຫ້ ຈັງຫວະນີ້ ທັນບໍ່ ທັນບໍ່ ຟາວໄປ. ຖືກຕັດມາ ຈັງຫວະນີ້ ພິກມາ ລັອກສວຍງາມ ໂອ້ໂຫ ຈົບບານ ຈັບບານຍາວ. ເອົາ ເອັນເຈ ເອກອະນຸໄຊ ຂຶ້ນບານ ໄປໄດ້ບໍ່ ໄປໄດ້ບໍ່ ຟາວ. ຖືວ່າຍັງ 0-0 ຢູ່ເນາະຄູ່ນີ້ ໂອ້ ຖືວ່າຍັງຫາທາງເຈາະກັນບໍ່ທັນໄດ້ເທື່ອ. ເອົາ ຈົບເຄິ່ງເວລາທີ 1 ເນາະ 0 ປະຕູຕໍ່ 0 ພັກກັນຈັກໜ້ອຍໜຶ່ງ ຈຶ່ງເຂົ້າມາຊົມການແຂ່ງຂັນກັນທັງສອງ. ສ່ວນສະໜາມທີ 2 ເນາະ ຖືວ່າແຈ້ງມາວ່າຍັງ 1-1 ຢູ່ ດຽວຈະອັບເດດໃຫ້ເນາະ ຫ້າຕິ່ງ ແລະ ນ້ຳປາຫວານ ທີມໃດຈະໄດ້ໄປຕໍ່ ທີມໃດຈະຈົບເນາະ.